ຖືກແລ້ວອາຈານ. ລົງແຮງແລ້ວກໍຂຶ້ນແຮງຢູ່ເນາະ. ດຽວເບິ່ງກ່ອນເດີ ໄປເບິ່ງພາບລວມຕະຫຼາດກ່ອນເນາະ. ດຽວມາຊອກເບິ່ງຈຸດເຂົ້າກ່ອນ. ສຳລັບຮອບນີ້ເນາະ ຂ້ອຍຈະມາຊີ້ແຈງກ່ຽວກັບຈຸດເຂົ້າໃຫ້ເຊັ່ນເຄີຍ ແລ້ວກໍເບິ່ງຕາມແຜນເນາະຂອງຕະຫຼາດເນາະ. ແຕ່ວ່າເວລາທີ່ເຈົ້າທຸກຄົນເນາະເຂົ້າເທຣດໄດ້ດ້ວຍຕົນເອງເນາະ ກໍຈະໃຫ້ສາມາດຈຳຈັງຫວະໄດ້ເນາະ. ແຕ່ວ່າກ່ອນອື່ນທັງໝົດທັງມວນເລີຍເນາະ ຢ້ຳໃຫ້ກັນເລີຍ ກໍຄືຢາກໃຫ້ເບິ່ງຕາມພາບລວມຂອງຕະຫຼາດກ່ອນ. ຄືໃນຊ່ວງນີ້ກະ ຈາກໃນສ່ວນເກົ່າເນາະ ທີ່ວ່າເຄີຍຂຶ້ນມາກະ ແລ້ວກໍລ່ວງລົງມາໃນນະຕອນນີ້ກະຈະເປັນໂອກາດໃຫ້ເຂົາຊື້ໄດ້ຢູ່ເນາະ. ແຕ່ວ່າຖ້າທຽບໃສ່ເຮົາໃຊ້ທາມເຟຣມໃນ 1 ນາທີນີ້ກໍ ເຮົາກໍມາຊອກຈຸດເບິ່ງກ່ອນເນາະ ວ່າໃນຈຸດທີ່ເຮົາຈະເຂົ້ານີ້ ຊື້ນີ້ຫຼາຍບໍ່ ຫຼືວ່າຂາຍນີ້ຫຼາຍບໍ່ເນາະ ແຄ່ວ່າໃຫ້ມາຕາມເກນຂອງເຮົາເນາະ ໃນຂະນະທີ່ວ່າເຮົາລົງທຶນນັ້ນ. ເພາະວ່າໃນຊ່ວງນີ້ເນາະ ໃນຈັງຫວະໃນຕະຫຼາດໃນປັດຈຸບັນນີ້ກໍຖືວ່າແນວໂນ້ມຂອງຕະຫຼາດເນາະ ສັງເກດເນາະ ກະຍັງຄ່ອນຂ້າງວ່າອາດຈະຫັນບໍ່ຊັດເຈນປານໃດ. ແຕ່ຖ້າວ່າໃຫ້ຊື້ແລ້ວໄດ້ປະສິດທິພາບເນາະ ຄືໃນສ່ວນຂອງທອງຄຳເນາະ ໃນປັດຈຸບັນນີ້ກະລໍມາກອບນີ້ກ່ອນເນາະ ລາຄາ 4562 ເນາະ. ໂອ້ ຖືວ່າຂຶ້ນມາສູງຫຼາຍເລີຍເນາະໃນຈັງຫວະນີ້. ແຕ່ວ່າຖ້າທຽບໃສ່ຫຼິນສອງຊັ້ນກໍຖືວ່າໂອກາດເຂົ້າຊື້ໄດ້ຢູ່ເນາະໃນກອບນີ້ ແລ້ວກໍໃນສ່ວນຂອງໂຊນນີ້ເນາະ. ແຕ່ວ່າເຮົາອາດຈະໄດ້ລໍເວລາໜ້ອຍໜຶ່ງເນາະ ກໍຄືສັງເກດເລີຍເນາະ ໃນສ່ວນຂອງໂຊນ ຖ້າວ່າໃນສ່ວນໃດເນາະທີ່ທຳການຊື້ເປັນຈຳນວນຫຼາຍເນາະ ຖ້າທຽບໃສ່ເບິ່ງກະການປິດໂຕເນາະ ກໍຄືເຮົາລໍຊື້ເລີຍ ຄືຄ້າຍໆຄືທີ່ເຮົາໄດ້ເບິ່ງນຳກັນມາທຸກໆຄັ້ງຫັ້ນແຫຼະເນາະ. ແນວໂນ້ມຂອງຕະຫຼາດມັນກໍຈະໄປຕາມທິດທາງເນາະ ຂອງເກນ ຫຼືວ່າກຸ່ມຄົນທີ່ເຂົ້າເປັນຈຳນວນຫຼາຍນັ້ນ. ດຽວມາເບິ່ງ BTC ນຳກັນເນາະ ເພາະວ່າທອງຄຳເມື່ອກີ້ນີ້ເຮົາອາດຈະໄດ້ລໍດົນໜ້ອຍໜຶ່ງ. ດຽວມາເບິ່ງ BTC ສຳຄັນພວກເຈົ້າເນາະ ຄືເບິ່ງພາບລວມນີ້ແຫຼະເນາະກ່ອນ ເບິ່ງວ່າຕະຫຼາດຜ່ານມານີ້ ຂຶ້ນໄປຮອດໃສເນາະ ແລ້ວນະປັດຈຸບັນນີ້ຢູ່ໃນຊ່ວງໃດເນາະ. ຖ້າວ່າມັນຫ່າງໄກຈາກຈຸດເກົ່າທີ່ເຄີຍຂຶ້ນໄປ ມັນກໍຈະເປັນໂອກາດໃຫ້ໄດ້ເຂົ້າຊື້ເນາະ. ແຕ່ຖ້າວ່າມັນຫ່າງໄກຈາກຈຸດທີ່ວ່າເຄີຍປິດໂຕຂຶ້ນເນາະ ແລ້ວກໍຂຶ້ນໄປສູງເນາະ ມັນກໍຈະກ້າວເຂົ້າສູ່ຊ່ວງຂາຍເນາະ. ສະນັ້ນເນາະ ເວລາທີ່ເຮົາຈັບຈັງຫວະເບິ່ງຕະຫຼາດເນາະ ເຮົາໃຊ້ວິທີການເນີ້ຍ ມັນຈະເບິ່ງໄດ້ງ່າຍເນາະ ຫຼືວ່າມັນຈະຈັບຈັງຫວະໄດ້ງ່າຍເນາະ. ເພາະວ່າໃນການທີ່ເຮົາລົງທຶນໃນລາຄາເນາະ ຄືທີ່ເຮົາໄດ້ຊີ້ແຈງກັນມາທຸກໆຄັ້ງເລີຍ ຖ້າວ່າເຮົາເຂົ້າຕາມຄົນສ່ວນຫຼາຍໄດ້ເນາະ ເຊັ່ນວ່າ ຖ້າວ່າຊື້ກະຊື້ເປັນຈຳນວນຫຼາຍເນາະ ລາຄາມັນຈະດັນຂຶ້ນເນາະ. ເພາະວ່າຫຍັງເນາະ ຫຼາຍໆຄົນຊື້ ຫຼາຍໆຄົນໃຫ້ຄວາມສົນໃຈເນາະ ລາຄາມັນກໍຈະໄປຕາມທິດທາງເກນຊື້ທີ່ຫຼາຍກ່ອນເນາະ ຫຼືວ່າຖ້າຄົນຕ້ອງການເນາະ ເປັນຈຳນວນຫຼາຍ ລາຄາມັນກໍຈະພຸ່ງຂຶ້ນເນາະ. ບໍ່ວ່າຫຍັງແຕ່ໃນກຣາຟເນາະ ທຸກສິນຄ້າກໍຄືກັນເນາະ ທຸກລາຄາຂອງສິນຄ້າກໍຄືກັນ. ແລ້ວກໍສຳລັບໃນສ່ວນຂອງ BTC ເນາະ ໃນຈັງຫວະນີ້ນີ້ ຖ້າວ່າໃຫ້ຊື້ໄດ້ປະສິດທິພາບເນາະ ກໍຢູ່ໃນສ່ວນຂອງໂຊນລາຄາ 76025 ເນາະ ແລ້ວກໍ 75952 ເນາະ ໃນສ່ວນນີ້. ເປັນຫຍັງເນາະ ຈຶ່ງວ່າໃນສ່ວນໂຊນນີ້ເນາະ ເພາະວ່າທີ່ເຮົາຕິດຕາມເບິ່ງຈາກພາບລວມຕະຫຼາດເນາະ ໃນສ່ວນເກົ່າທີ່ຕະຫຼາດເຄີຍຂຶ້ນໄປ ແລ້ວກໍປິດໂຕລົງມາເນາະ ໃນຈັງຫວະໃນສ່ວນນີ້ນີ້ກໍຖືວ່າຫ່າງໄກກັນຫຼາຍເລີຍເນາະ. ສະແດງວ່າເວລາທີ່ລາຄາມັນຫ່າງໄກກັນເນາະ 100 ຫຼືວ່າ 200 ເນີ້ຍ ມັນກໍຈະເປັນໂອກາດທຳກຳໄລໃຫ້ກັນກັບນັກລົງທຶນເຂົາລະເນາະ. ສະນັ້ນເນາະ ເວລາທີ່ວ່າເຮົາເຂົ້າ ເຮົາກໍຕິດຕາມເບິ່ງກ່ອນ ຫຼືວ່າວ່າງ່າຍໆກໍຄືລໍຕາມໂຊນທີ່ເຂົ້າເປັນຈຳນວນຫຼາຍຫັ້ນແຫຼະເນາະ ເພື່ອວ່າໃຫ້ດັນລາຄາຊ່ວຍເຮົາເນາະ ເວົ້າງ່າຍໆ. ແຕ່ຖ້າວ່າເຮົາຢາກຈະເທຣດສະປອດເລີຍເນາະ ເຮົາກໍສັງເກດເລີຍເນາະ ໃນສ່ວນໂຊນໃດທີ່ທຳການຊື້ຫຼາຍ ແລ້ວກໍໃນພາບລວມຕະຫຼາດເນາະ ທີ່ວ່າຂຶ້ນໄປແລ້ວຂຶ້ນຕໍ່ບໍ່ໄດ້ ເຮົາກໍມາສະຕັອບລອສຢູ່ໃນຊ່ວງນີ້ເນາະ. ດຽວເບິ່ງອໍເດີໜ້າເນາະ ເຊິ່ງວ່າໃນຊ່ວງນີ້ນີ້ ຕະຫຼາດນີ້ຄ່ອນຂ້າງວ່າຢາກຈະຫຼິ້ນສອງຊັ້ນກັນເບິດເດ້ເນາະ. ແຕ່ຖ້າວ່າເຮົາໃຊ້ໃນກົນລະຍຸດທີ່ວ່າເຮົາລໍເນາະ ຫຼືວ່າເຮົາເນັ້ນຈັງຫວະ ກະໂອກາດທຳກຳໄລໃຫ້ເຮົາກະ 95 ອັບຢູ່ເນາະ ກະຖືວ່າວິນເຣດສູງຢູ່. ດຽວເບິ່ງເນາະ ໃນລັກສະນະໜ້າ ສຳລັບອໍເດີໜ້າເນາະ ຖ້າວ່າລາຄາລ່ວງລົງມາເຖິງໃນສ່ວນຂອງໂຊນລາຄາ 76093.54 ເນາະ ໃນຈັງຫວະນີ້ກໍຄືສາມາດທີ່ຈະຊື້ຂຶ້ນໄດ້ເຖິງ 90 ເປີເຊັນເລີຍເນາະ. ແຕ່ຖ້າວ່າດີແທ້ໃຫ້ໄດ້ 95 ອັບ ກະຢູ່ໃນຊ່ວງນີ້ເນາະ ໃນກອບ ອ້າວ ຂຶ້ນໄປກ່ອນແລ້ວບັດນີ້ ດັນຂຶ້ນກ່ອນແລ້ວເນາະ. ເປັນຫຍັງເນາະ ໃນສ່ວນໂຊນນີ້ຈຶ່ງວ່າທຳການຊື້ຂຶ້ນເນາະ? ຊີ້ແຈງໃຫ້ໜ້ອຍໜຶ່ງ ເທື່ອວ່າເວລາທີ່ເຮົາຈັບຈັງຫວະເອງ ຫຼືວ່າໄປວິເຄາະເອງ ເຮົາກໍຈະສາມາດຮູ້ຊີ້ແຈງໄດ້ ຫຼືວ່າຮູ້ຈັດການຄວາມສ່ຽງໃຫ້ກັນກັບເຮົາໄດ້ເນາະ. ສັງເກດເນາະ ໃນສ່ວນນີ້ ທັງໆທີ່ແຮງຂາຍເລີ່ມດັນລາຄາລົງມາ ເປັນຫຍັງຈຶ່ງຂຶ້ນ? ສັງເກດເບິ່ງກ່ອນໜ້າເນາະ ໃນ ໃນຈຸດໂຊນໃນຊັ້ນນີ້ກໍຈະທຳການຊື້ເນຍຄ່ອນຂ້າງວ່າຫຼາຍເລີຍ. ສັງເກດໄດ້ຈາກໃສ? ເບິ່ງຈາກການປິດໂຕຂຶ້ນຂອງກຣາຟເນາະ ຈະລົງແຕ່ວ່າບໍ່ສາມາດລົງໄດ້ ເຫັນບໍ່? ເປັນແທ່ງຂາຍ ຈະກົດດັນລາຄາລົງຢູ່ເນາະ ແຕ່ພໍມາຮອດກອບເກົ່າເນາະ ທີ່ຊື່ເຖິງການເຂົ້າຊື້ ຫຼືວ່າມີແຮງຊື້ດັນຂຶ້ນເນາະ ກຣາຟມັນກໍຈະປິດໂຕຂຶ້ນຕາມໆກັນໄປເລີຍເນາະ. ແຕ່ວ່າມັນເປັນສອງຊັ້ນຢູ່ເນາະ ຖ້າໃຫ້ແຂງແຮງກໍມີແຕ່ໂຊນຊື້ເທົ່ານັ້ນເນາະ. ອາດຈະໄດ້ລໍດົນເນາະ. ດຽວມາເບິ່ງອີເທີຣຽມ ເຂົ້າໄດ້ສອງອໍເດີກໍໂອເຄນະເນາະ ຫຼືວ່າອໍເດີໜຶ່ງກໍໂອເຄນະ. ໂອ້ ສະໄຕລ໌ດຽວກັນເລີຍເນາະ. ດຽວເຂົ້າທີ່ຊຸຍເບິ່ງ ເວລາເຮົາມີຈຳກັດໄດ໋ເນາະ ໃນຈັງຫວະນີ້. ຄ່ອນຂ້າງວ່າໄຊເວກັນຢູ່ເນາະ. ດຽວມາເບິ່ງດອດຄອຍເບິ່ງເນາະ. ໂອເຄທຸກຄົນເນາະ ດຽວຂ້ອຍຈະມາພາເນັ້ນເຂົ້າເບິ່ງດອດຄອຍອໍເດີໜຶ່ງເນາະ ເພາະວ່າໃນຊ່ວງນີ້ກະຕະຫຼາດນີ້ ເທົ່າທີ່ເຮົາຕິດຕາມເນາະ ທີ່ເຮົາໃຊ້ໃນ 1 ນາທີນີ້ກໍອາດຈະຊື້ໄດ້ຢູ່ເນາະ ເພາະວ່າໃນເກນຂອງຕະຫຼາດເນາະ ໃນຈັງຫວະນີ້ກໍຖືວ່າກ້າວເຂົ້າສູ່ຊ່ວງໂຊນຊື້ໄດ້ຢູ່. ສັງເກດຈາກໃສເນາະ ເບິ່ງຈາກແນວໂນ້ມການປິດໂຕຂຶ້ນຂອງກຣາຟເນາະ. ດຽວມາເບິ່ງໃນລັກສະນະນີ້ເນາະ ສຳລັບອໍເດີນີ້ເນາະ ຖ້າວ່າມີແຮງຂາຍດັນລົງມາ ຫຼິ້ນຢູ່ໃນສ່ວນຂອງໂຊນລາຄາ 0.09846 ເຮົາຈະຊື້ຂຶ້ນ. ແຕ່ວ່າໃນສ່ວນນີ້ຖາມວ່າຊື້ໄດ້ບໍ່? ກໍຊື້ໄດ້ເນາະ ແຕ່ວ່າວິນເຣດມັນຈະໄດ້ຢູ່ທີ່ 90% ເນາະ ເຮົາຕ້ອງການຢູ່ທີ່ 95 ຂຶ້ນເນາະ. ດຽວເບິ່ງອໍເດີໜ້າກ່ອນເນາະ. ເປັນຫຍັງເນາະ ໃນຈັງຫວະນີ້ຈຶ່ງວ່າທຳການຊື້ຂຶ້ນເນາະ ຄືທີ່ເຮົາໄດ້ຊີ້ແຈງກັນມາເມື່ອກີ້ນີ້ເລີຍ. ສັງເກດເນາະ ເບິ່ງຕາມແນວໂນ້ມຂອງຕະຫຼາດເນາະ ໃນກອບນີ້ຈະຊື່ເຖິງການເຂົ້າຊື້ເນຍເປັນຈຳນວນຫຼາຍເລີຍເນາະ ແລ້ວກໍຄືທີ່ໃນຫຼັກການຄວາມເປັນຈິງເນາະ ຖ້າວ່າຫຼາຍໆຄົນເນາະໃຫ້ຄວາມສົນໃຈຫຼາຍເນາະ ຫຼືວ່າທຳການຊື້ຫຼາຍ ລາຄາມັນຈະດັນຂຶ້ນເນາະ ຫຼືວ່າລາຄາມັນຈະພຸ່ງຂຶ້ນເນາະ. ສະນັ້ນເນາະ ໃນການເຂົ້າກໍ ມານີ້ ຖ້າວ່າກາຍໂຊນໄປຊ້ຳເນາະ ເອົາເບິ່ງວ່າຊິດັນລາຄາລົງມາໄດ້ບໍ່? ເວລາຍັງເຫຼືອຢູ່ທີ່ 3 ນາທີ. ແຕ່ເພື່ອຄວາມປອດໄພເນາະ ເຮົາລໍໄດ້ມັນກໍຈະໂອເຄກ່ອນ. ອ້າວ ດັນຂຶ້ນກ່ອນຊ້ຳບາດນີ້ ດັນຂຶ້ນກ່ອນຊ້ຳ. ໂອເຄເນາະ ດຽວເບິ່ງໃນຈັງຫວະໜ້າ. ແຕ່ວ່າໃນຊ່ວງນີ້ຖາມວ່າຊື້ໄດ້ບໍ່? ກໍຍັງຊື້ໄດ້ຢູ່ເນາະ ໃນຈັງຫວະນີ້. ຂຶ້ນໄປແລ້ວຊັ້ນເນາະ. ແຕ່ເພື່ອຄວາມປອດໄພເນາະ ເຮົາກໍລໍໃຫ້ຈຳກອບດີໆກ່ອນ ກໍຈະໂອເຄຫຼາຍ. ແຕ່ວ່າສອງອໍເດີແລ້ວເນາະ ຖືວ່າເຮົາວິເຄາະມາຕາມເກນທີ່ເຮົາວາງແຜນໄວ້ຢູ່ເນາະ. ຖືກກົດດັນລາຄາຊ້ຳເນາະ. ມາ ດຽວມາສັງເກດເບິ່ງໃນລັກສະນະຂອງອໍເດີນີ້ທຸກຄົນເນາະ. ສຳລັບໃນສ່ວນຂອງດອດຄອຍເນາະ ໃນສ່ວນນີ້ເນາະ ຖ້າວ່າແຮງຂາຍເນາະ ຫຼິ້ນຢູ່ໃນສ່ວນຂອງໂຊນລາຄານີ້ເນາະ ກໍຄືເຮົາຈະຊື້ຂຶ້ນຮອບໜຶ່ງເນາະ. ໂອ້ ຄືວ່າບໍ່ຈຳກອບແລ້ວລະບາດນີ້. ຖ້າວ່າມັນປິດຕັນເນາະ ກໍຄືເຮົາຈະຊື້ເລີຍ. ແຕ່ວ່າໃນສ່ວນນີ້ຖາມວ່າເປີເຊັນຊື້ສູງບໍ່? ກໍສູງເນາະ. ຊື້ໄປຮອບໜຶ່ງເດີ ຊ້າແຮງເນາະ ຂຶ້ນໄປໃນຊ່ວງທ້າຍ ເພາະວ່າຢ້ານຕະຫຼາດປັບປ່ຽນຮູບແບບຕະຫຼາດເດ້ເນາະ ເຮົາຈຶ່ງວ່າໄດ້ເນັ້ນກັນແດ່. ພະຍາຍາມເນາະ ເວລາທີ່ເຈົ້າເທຣດກໍເຊັ່ນກັນເນາະ ພະຍາຍາມເນັ້ນແທ້ໆ. ແຕ່ວ່າໃນສ່ວນນີ້ກໍຈະໄດ້ຢູ່ທີ່ 90 ຢູ່ເນາະ 90% ຢູ່ ເພາະວ່າໃນກອບມັນຄ່ອນຂ້າງວ່າໃກ້ກັນໜ້ອຍໜຶ່ງເນາະ ແຕ່ວ່າໂດຍພາບລວມກັບວິນເຣດມັນກໍຈະສູງຢູ່ເນາະ. ດຽວດັນຂຶ້ນກັບ 1000 ໄດ້ບໍ່? ໃນສ່ວນນີ້ຢ່າຟ້າວນິ່ງ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ໂອ້ ຕ່ຳກອບພັບມາຊ້ຳເນາະ ຖືວ່າ ປາໂທ ບັດຈະຂຶ້ນເນາະ. ໃຫ້ທຸກຄົນລະມັດລະວັງກັນແດ່ເນາະ ໃນສ່ວນນີ້ເນາະ ຖືວ່າໃນຮອບນີ້ກະເຮົາຖືກກົດດັນລາຄາໄປເນາະ. ດຽວເຮົາຈະໂຈະກັນໄວ້ກ່ອນເນາະ ເພາະວ່າໃນສ່ວນນີ້ນີ້ເຮົາຕ້ອງໄດ້ເຊບຕົວເອງໜ້ອຍໜຶ່ງເນາະ ເພາະວ່າເວລາທີ່ວ່າມັນບໍ່ຈຳກອບເນາະ ຫຼືວ່າໃນຖານລາຄາທີ່ວ່າມັນຍັງບໍ່ທັນຊັດເຈນເນາະ ມັນກະຈະກົດດັນລາຄາເຮົາເນາະ. ແຕ່ວ່າໃນສ່ວນນີ້ກະບວກກັບໃນໂຊນຂອງລາຄາເນາະ ກະເລີ່ມປັບປ່ຽນແລ້ວເນາະ. ສະນັ້ນເນາະ ເວລາທີ່ເຈົ້າເທຣດເອງ ຫຼືວ່າເຈົ້າຈັບຈັງຫວະເອງເນາະ ກະຢາກໃຫ້ເນັ້ນກ່ອນເນາະ ເພາະວ່າໃນໂມງນີ້ເນາະ ທີ່ຂ້ອຍຈະຢຸດໄວ້ກ່ອນ ເພາະບວກກັບທີ່ໝົດເວລາແດ່ເນາະ ແລ້ວກໍຂ້ອຍມີເວລາແດ່. ສະນັ້ນເນາະ ໃນຮອບຖັດໄປເນາະ ຂ້ອຍຈຶ່ງຈະມາທ້າວິເຄາະໃໝ່ ຫຼືວ່າມາທ້າແກ້ມືໃໝ່ ເນາະ ເພາະວ່າໃນຊ່ວງນີ້ນີ້ເຮົາຕ້ອງໄດ້ເຊຟໆ ແລ້ວກໍໄດ້ລໍກ່ອນເນາະ ບໍ່ຊັ້ນເຮົາຈະຖືກກົດດັນລາຄາເນາະທຸກຄົນເນາະ. ໂອເຄເນາະ ດຽວຮອບນີ້ເຮົາຈະຢຸດກັນໄວ້ກ່ອນເນາະ ຕະຫຼາດເລີ່ມປັບປ່ຽນແດ່ລະ. ເຂົ້າມາເມື່ອກີ້ ຖືວ່າທອງຄຳມາຕາມແຜນບໍ່? ອໍ ເຂົ້າມາເມື່ອກີ້ນີ້ ຖືກກົດດັນລາຄາໄປຊ້ຳເນາະ ສຳລັບ Dogecoin ຖືວ່າທະລຸຢ່າງແຮງເລີຍ. ມາໃນອໍເດີນີ້ເນາະ ຕາມກອບດັນລາຄາຂຶ້ນແລ້ວກໍລ່ວງ. ດຽວເຮົາຈະມາເຂົ້າອໍເດີອີກອໍເດີໜຶ່ງເນາະ ສຳລັບໃນສ່ວນຂອງ Dogecoin. ຖ້າວ່າລາຄາລ່ວງລົງມາເນາະ ໃນສ່ວນນີ້ກໍຄືເຮົາຈະທຳການຊື້ຂຶ້ນໃນກອບນີ້. ດຽວເບິ່ງໃນສ່ວນຂອງໄທເນາະ ໂອເຄເນາະ. ດຽວເຮົາຈະຊື້ໄປຮອບໜຶ່ງເລີຍເນາະ ສຳລັບໃນຈັງຫວະນີ້ເນາະ ຖືວ່າມາຕາມເກນຊື້ທີ່ເຮົາວາງແຜນໄວ້ຢູ່ເນາະ ຖືວ່າສາມາດສ້າງວິນເຣດໄດ້ຢູ່ທີ່ ໂອ້ ມາຕາມແຜນເຮົາພໍດີເລີຍເນາະ. ມາເອົາດຽວນີ້ ດັນລາຄາຂຶ້ນກ່ອນ ໂອເຄ. ແຮງຊື້ກໍຖືວ່າມາແຮງຢູ່ເນາະ ຮອບນີ້ນີ້ເຮົາລົງທຶນໄປຢູ່ທີ່ 9 ລ້ານປາຍໜ້ອຍໜຶ່ງເນາະ ໃນເກນທີ່ວ່າຊື້. ເພາະວ່າຫຍັງເນາະ ເຮົາຈຶ່ງຊື້ຂຶ້ນເນາະ ໃນສ່ວນນີ້ເນາະ ຄືທີ່ຂ້ອຍໄດ້ຊີ້ແຈງໃຫ້ກັນກັບທີມງານໄປຊ່ວງເມື່ອກີ້ນີ້ເລີຍ. ເພາະວ່າໃນສ່ວນຂອງໂຊນຈັງຫວະເນາະ ທີ່ລາຄາຫຼິ້ນຢູ່ເນີ້ຍ ຈະເປັນໃນສ່ວນຂອງໂຊນຊື້ ຫຼືວ່າການທຳການເຂົ້າຊື້ເນີ້ຍຫຼາຍເລີຍເນາະ ເຊິ່ງ